ສະບາຍດີ, ຕອນນີ້ບ່າວເຮນກໍພາມາເບິ່ງສະຖານທີ່ທ່ອງທ່ຽວແຫ່ງໃໝ່ເນາະ, ແຕ່ວ່າຍັງບໍ່ທັນໄດ້ເປີດເປັນທາງການດອກເນາະ, ກໍມາອັບເດດເບິ່ງເນາະ ຫຼັງຈາກທີ່ເຮົາບຸກເບີກມື້ຫັ້ນນະ ວ່າມັນເປັນແນວໃດເນາະ. ຫຼັງຈາກທີ່ບ່າວເຮນລົງໄປເນາະ ຢູ່ໜ້າຖ້ຳຫັ້ນນະເນາະ, ຫຼາຍຄົນກໍຖາມວ່າຢູ່ບ້ານໃດຊີ້ນະເນາະ. ຄືບ່າວເຮນກໍບອກເລີຍເນາະວ່າ ສະຖານທີ່ນີ້ຢູ່ບ້ານສົມສະຫວາດ ເມືອງວັງວຽງ ແຂວງວຽງຈັນເນາະ. ຕອນນີ້ເພິ່ນກຳລັງສຳຫຼວດ ຢູ່ໃນລະຫວ່າງການສຳຫຼວດ ແລ້ວກະບຸກເບີກຢູ່ເນາະ, ແຕ່ວ່າຍັງບໍ່ທັນໄດ້ເປີດເປັນທາງການເທື່ອເນາະ. ຖ້າວ່າມື້ໃດເປີດ ບ່າວເຮນກໍຈະລົງອີກເນາະ ວ່າມື້ໃດເປີດເນາະ. ຕອນນີ້ເຮົາກໍມາເບິ່ງສະຖານທີ່ນີ້ກ່ອນເນາະ ວ່າມັນເປັນແນວໃດແລ້ວເນາະ. ນີ້ ອັນນີ້ແມ່ນສະຖານທີ່ ແຕ່ວ່າຍັງບໍ່ທັນໄດ້ເອົາທ່ອນໄມ້ຫຍັງອອກເນາະ. ແລ້ວກະນີ້ເປັນສະລອຍນ້ຳເນາະ, ສະລອຍນ້ຳທີ່ບ່າວເຮນຮ່ວມກັບໝູ່ເພື່ອນເນາະ ເຮັດເປັນສະລອຍນ້ຳ ອັນ ອີຫຍັງ ເອົາກ້ອນຫີນມາລັດໄວ້ເນາະ. ກະມີນ້ອງໆເພິ່ນມາຫຼິ້ນມາລອຍນ້ຳຢູ່ປະຈຳທຸກມື້ເນາະ. ແລ້ວຖ້ຳກໍຢູ່ເທິງນີ້ເນາະ, ດຽວບ່າວເຮນກໍຈະພາຂຶ້ນໄປເບິ່ງອີກເນາະ. ມີໝູ່ຂຶ້ນໄປຜູ້ໜຶ່ງແລ້ວເນາະ, ດຽວຈະພາໄປເບິ່ງໜ້າຖ້ຳເບິ່ງເນາະ. ນີ້ນ້ຳ ແຕ່ວ່ານ້ຳກໍຢາກຂຸ້ນໜ້ອຍໜຶ່ງເນາະ. ນີ້ເນາະ ບັນຍາກາດໜ້າຖ້ຳເນາະ, ແຕ່ກໍຍັງຮົກໆຢູ່ເນາະ ເພາະວ່າຢູ່ໃນລະຫວ່າງການບຸກເບີກຢູ່ເນາະ. ແລ້ວນີ້ໜ້າຖ້ຳເນາະ ທີ່ບ່າວເຮນລອຍໄປມື້ກ່ອນຫັ້ນເນາະ, ລອຍໄປມື້ກ່ອນຫັ້ນກະໜ້າຖ້ຳຕົວນີ້ນັ້ນເນາະ. ແຕ່ວ່າເທື່ອນີ້ນີ້ບ່າວເຮນຈະບໍ່ຮູ້ວ່າຈະເຂົ້າໄປຫຼືບໍ່ເນາະ, ມານຳໝູ່ສອງຄົນຊື່ໆເນາະ. ກໍຈະບໍ່ກ້າເຂົ້າໄປ ເພາະວ່າບໍ່ມີຫ່ວງຢາງເນາະ. ບໍ່ມີຫ່ວງຢາງກໍບໍ່ກ້າເຂົ້າໄປເລີຍ. ແຕ່ຍັງມີຮ່ອງຮອຍການມານັ່ງຫຼິ້ນຢູ່ເນາະ ກັບຊາວບ້ານ ຫຼືວ່າໄວໜຸ່ມເນາະ, ເພິ່ນມານັ່ງຫຼິ້ນນັ່ງຊິວຫຍັງຫັ້ນນະ. ເດ້ ຖ້ຳເນາະ ກໍງາມເລີຍແຫຼະ. ແຕ່ວ່າຢູ່ເຂົ້າໄປນີ້ ຫຼັງຈາກລອດຖ້ຳເບື້ອງໂຕນີ້ ຖ້ຳໜຶ່ງນີ້ເນາະ, ຢູ່ໃນນີ້ກໍຈະມີບັນຍາກາດປ່າໄມ້ຂຽວແບບນີ້ເລີຍແຫຼະ. ແລ້ວກໍຫຼັງຈາກຜ່ານຕົວນັ້ນໄປປະມານ 10 ແມັດເນາະ ກໍເຂົ້າຖ້ຳອີກ. ກະຖ້ຳທີສອງກໍບໍ່ໄດ້ເຂົ້າໄປເນາະ. ດຽວມື້ໜ້າຖ້າມີໂອກາດມານຳອັນອົງການຈັດຕັ້ງບ້ານ ເພິ່ນພາໄປກໍຈະໄດ້ເຂົ້າໄປເນາະ. ດຽວ ສະຖານທີ່ນີ້ເນາະ ບອກເລີຍວ່າເປັນສະຖານທີ່ທີ່ເໝາະແກ່ການມາພັກຜ່ອນຊົມບັນຍາກາດເນາະ ແລ້ວກະມາຫຼິ້ນນ້ຳຊີ້ນະ ຫຼືວ່າມາເບິ່ງປ່າໄມ້ເນາະ ຫຼືວ່າຜູ້ທີ່ມັກຍ່າງປ່າເນາະ ກະມີອີກຈຸດໜຶ່ງເນາະ ເປັນໜ້າຜາ ເປັນໜ້າຜາງາມເລີຍແຫຼະເນາະ ງາມ ຍອມຮັບວ່າງາມເນາະ ແຕ່ວ່າກະຈະໄປຍາກໜ້ອຍໜຶ່ງເນາະ ເພາະວ່າຕອນນີ້ເພິ່ນກະຍັງບໍ່ທັນໄດ້ເຮັດທາງໄປເທື່ອຊີ້ນະເນາະ. ວ່າມື້ນັ້ນບ່າວຫີນກັບອັນອົງການຈັດຕັ້ງບ້ານເພິ່ນໄປຫັ້ນກະຍັງລຸຍປ່າໄປຢູ່ ແຕ່ວ່າເພິ່ນຍັງບໍ່ຮູ້ວ່າເພິ່ນຈະເຮັດໃຫ້ຍ່າງປ່າຫຼືບໍ່ເນາະ. ກະຖືວ່າຖ້າມັກຍ່າງປ່າກະຖືວ່າໂອເຄເນາະ. ໝາກຫຍັງ ໝາກໄຂ່ເຕົ້າຫວາ ເອີ້ນໝາກຫຍັງເກາະ ຢູ່ເທິງນີ້ນະ ເຫັນບໍ່ ໜ່ວຍເຫຼືອງໆຢູ່ເທິງນີ້ນີ້. ໂອ້ ຫຼາຍປີເຕີບແລ້ວເດ້ ບໍ່ໄດ້ເຫັນໝາກອັນນີ້ນະ ປະມານ 20 ກວ່າປີແລ້ວ ບໍ່ໄດ້ເຫັນໝາກ. ຫາກະມາເຈີເມື່ອກີ້ນີ້ ເຫັນຫຼົ່ນຢູ່ນີ້ ກໍເລີຍແງນເບິ່ງຢູ່ເທິງນີ້ ເຫັນບໍ່ ມັນມີໝາກຢູ່. ຂ້າງສະນີ້ເນາະ ຂ້າງສະນີ້ ແຕ່ວ່າເສຍດາຍນ້ຳຂຸ່ນແຮງເນາະ. ອະນາຄົດໜ້າຈະບຳບັດຢູ່ເທິງປາກຖ້ຳເນາະ ຢູ່ເທິງຖ້ຳເລີຍແຫຼະ ຍອດຖ້ຳຫັ້ນ ແລ້ວກະຄິດວ່ານ້ຳຈະໃສຂຶ້ນແລ້ວແຫຼະເນາະ ກັບບັນຍາກາດໂງ່ນຫີນເນາະ ເຕັມ ມັນມີຕະກອນອັນນັ້ນນະ ຕະກອນຂີ້ຕົມເນາະ ເລີຍມັກໄຂ່ເຕົ້າ ຕົກລົງມາແຕກໝົດເລີຍ ໝຸ່ນໝົດລະ. ສົ້ມໆ ຫວານໆ ແຊບເລີຍ. ມາເບິ່ງໄວລຸ້ນສາຍຕົ້ມກັນ ໄວລຸ້ນສາຍຕົ້ມນະ. ອັນນີ້ຕິຫົວໜ້າແກ້ງ. ໂສດເດີ ໂສດເດີ. ໂສດເຫຣອ? ຫາຜູ້ສາວງາມ ແລ້ວຜູ້ສາວຂີ້ຮ້າຍ ສາວຕຸ້ຍ ສາວອວບ. ເອີ ແບບໃດກໍໄດ້ ໄດ້ໝົດ ຂໍແຕ່ງາມ. ເອີ ແມ່ນລະ. ອັນນີ້ເດ ບໍ່ໂສດລະຕິ? ໂສດແລ້ວ ໂສດແລ້ວ ໂສດແຕ່ບໍ່ໂສດ. ໂອ້ ໂສດແຕ່ບໍ່ໂສດ. ນີ້ເດ ໂສດ ໂສດຄືກັນເນາະ. ອັນນີ້ກໍໂສດ. ເອີ ຕາມມີຄລິບ. ເອົາ ຝາກໄດ້ແມ ຫາຜູ້ສາວໄດ້ໃດຊັ້ນນະ ສະເປັກນະ. ມັກສາວລຳໄຍ. ຄືດຽວພຸ້ນນະ ຢູ່ນີ້ມັນສາວລຳໄຍນະ. ສາວລຳໄຍໝົດເນາະ. ໂອເຄເນາະ ເດັກນ້ອຍຫຼິ້ນນ້ຳນະ. ອັນນີ້ມາຫຼິ້ນເກມນີ້ນະ. ຕີລັງກາດູ ຕີລັງກາດູ. ເຢັນ ມາເບິ່ງເດັກນ້ອຍອາບນ້ຳ. ຜູ້ບ່າວນ້ອຍເພິ່ນຢ້ານກ້ອງນະ. ຮະ? ໂອ້ ສາວງາມ ເປັນນັກຮຽນຫວາ? ບໍ່ ບໍ່ໄດ້ຮຽນແລ້ວ. ບໍ່ໄດ້ຮຽນແລ້ວ. ໂດຍ. ເຮັດຫຍັງຕອນນີ້? ຢູ່ບ້ານນີ້ແຫຼະ. ຢູ່ບ້ານນີ້? ໂດຍ. ໄປເຮັດວຽກຢູ່ວຽງຫາລະມາ. ອໍ ຮຽນຈົບແລ້ວ? ຍັງ ຍັງບໍ່ຈົບ ບໍ່ໄດ້ຮຽນ ແຕ່ວ່າອອກ. ເອົາຜົວແລ້ວຕິ? ຍັງ. ຍັງ. ຄິດວ່າມີຜົວແລ້ວຊະດອກ. ບໍ່ມີ. ດຽວ ເອົາ ມີແຟນແລ້ວຕິ? ບໍ່. ບໍ່ມີ? ບໍ່ມີ. ໂສດ? ໂສດ. ອີ່ຫຼີຕິ? ອີ່ຫຼີ. ດຽວເດີ ບໍ່ຢ້ານຕິ? ຮະ? ບໍ່ຢ້ານແຟນເວົ້າຕິ? ບໍ່ມີແຟນ. ແມ່ນຊະບໍ່? ເມື່ອກີ້ຄິດວ່າມາຫ້ອງ ບໍ່ແມ່ນເນາະ? ແມ່ນຫຼືບໍ່ແມ່ນ? ບໍ່ແມ່ນ. ບໍ່ແມ່ນເນາະ ຄືວ່າຢາກໄດ້ຕິຜູ້ບ່າວນີ້? ຢາກໄດ້ຢູ່. ຢາກໄດ້ຢູ່. ສະເປັກແບບໃດລະ? ແບບໃດກໍໄດ້ ໄດ້ໝົດ. ແບບໃດກໍໄດ້. ລວຍ ຫຼໍ່ ແນ່ຍາວ. ຈິງໃຈກໍພໍ. ເອີ ຈິງໃຈກໍພໍເນາະ. ໂອເຄ ຂອບໃຈ. ໂດຍ.